ໂຕ ທຸກຄົນເອີຍ ນີ້ ຂາວຈະຢູ່ນະ ເຫັນບໍ່? ອັນນີ້ເພິ່ນເອີ້ນວ່າເຫັດຕີນນົກເດ້ທຸກຄົນ. ລັກສະນະຂອງມັນກໍຄື ຫຼັງຂອງມັນນີ້ ມັນບໍ່ມີຂົນ ມັນກ້ຽງນະ. ເອົາ ກາບທັກທາຍສະບາຍດີ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານເກົ່າເຊັ່ນເດີມນະທຸກຄົນ. ກະຕອນນີ້ເຮົາກັບລູກສາວກໍມາແຕ່ນານະ ກໍເລີຍມາເຫັນອາຫານທຸກຄົນເອີຍ ມາເຫັນອາຫານທຸກຄົນ. ກະຕອນແລກກໍພໍດີບໍ່ມີອາຫານກິນເລີຍນະ ນີ້ ມາເຫັນເຫັດໂຕນີ້ ປາໂຕ ທຸກຄົນເອີຍ ນີ້ ຂາວຈະຢູ່ນະ ເຫັນບໍ່? ອັນນີ້ເພິ່ນເອີ້ນວ່າເຫັດຕີນນົກເດ້ທຸກຄົນ. ລັກສະນະຂອງມັນກໍຄື ຫຼັງຂອງມັນນີ້ ມັນບໍ່ມີຂົນ ມັນກ້ຽງນະ ເຫັດພວກນີ້. ເອົາ ບັດນີ້ເອົາໂລດໄດ໋ທຸກຄົນເອີຍ ບັດນີ້ ມາ ລຸຍມາ. ຈະເປັນບໍ່ເດັດ ເອົາມາດູຖົງ. ເອົາຖົງມາ. ນີ້ ອາຫານຈາກທຳມະຊາດທຸກຄົນເອີຍ. ເອົາ ເຈົ້າຊິບໍ່ເປັນ ເອົາ ຊິຫັກຕີນມັນ. ນີ້ ອ່ອນໆ ນັ້ນນະ ເດ້ ເຫັດອັນນີ້ ອາກາດມັນເອົ້າໆ ນີ້ມັນອອກໂລດໄດ໋ ແບບມັນຊິຮ້ອນໆ ຈັກໜ້ອຍນີ້ນະ ເພາະວ່າຝົນກໍຢາຕົກໄປສອງສາມມື້ແລ້ວລະ ວ່າ ໄປ ບາດນີ້ກຳລັງເມືອ ເມືອແລ້ວກໍເຂົ້າມາສຳຫຼວດເບິ່ງທາງ ຊິໄປແກ່ເຂົ້າມື້ອື່ນ ເພາະວ່າຊິເອົາລົດໄຖຂົນເອົາເຂົ້າເອົາເມືອເຮືອນນະ ເພາະວ່າມັນສຸກປະມານຫົກເຈັດໄຮ່ນີ້ລະ ກ່ຽວແລ້ວກໍຊິຂົນໄປ ແຕ່ວ່າເບິ່ງທາງແລ້ວກໍເລີ່ມມັນຍາກແຖວນີ້ ກໍເລີຍວ່າຊິໄປເອົາຢູ່ຖຽງ ແລ້ວກໍແບກໄປໃສ່ຖຽງດີກວ່າທຸກຄົນນະ. ແລ້ວກໍງົມເອົາກົບເດ້ ນີ້ ກົບນີ້ ງົມເອົາຢູ່ໃນໜອງຢູ່ໃນນາຫັ້ນລະ ແລະ ບໍ່ມີໝ່ອງໃສ່ ໃສ່ໃນກະຕ່າລົດນີ້ທຸກຄົນ. ໄປ ບາດນີ້ອອກເມືອກັນທຸກຄົນ. ແລະກະຊິຫາແນວກິນເມືອທຸກຄົນ ນີ້ ເພາະວ່າມັນມັກຢອກອອກແຖວຄອນຕິວຄອນຫຍັງນີ້ລະ ເຮົາກະຊິຫາເລາະ ເອົາ ນີ້ໆ ປ່າແຖວນີ້ທຸກຄົນ ສ່ວນຫຼາຍມັກມີ ນີ້ ຊິເຂົ້າໄປຫາແຖວນີ້ກ່ອນ ແຕ່ກ່ອນແຖວນີ້ຫຼາຍເຫັດພວກນີ້ ດຽວໆ ຊິເຂົ້າໄປເບິ່ງນີ້ກ່ອນ ດຽວເຮົາຫາກ່ອນທຸກຄົນເອີຍ ບໍ່ເຫັນໃດ ຄືຊິບໍ່ອອກນະ ບໍ່ອອກທຸກຄົນນະ ບໍ່ອອກເລີຍທຸກຄົນເອີຍ. ໄປ ບໍ່ອອກແລ້ວກໍກັບທຸກຄົນເອີຍ ກໍຖືວ່າໄດ້ຢູ່ຈຸບໜຶ່ງວ່າຊະ ແລ້ວກໍໄດ້ກົບສອງສາມໂຕນະ ກໍບໍ່ມີຄລິບທຸກຄົນເອີຍ ເພາະວ່າຍັງຄາວຽກຢູ່ໜ້ອຍໜຶ່ງ ແລ້ວກໍຊິເດີນທາງພ້ອມ ຜ.ອ. ສີຫອມນະ ຕາມແຜນການວ່າ ແລ້ວກໍເບິ່ງໄປອີກທີໜຶ່ງວ່າຊະ ເພາະວ່າຊ່ວງນີ້ຍັງຄາວຽກ. ໂຕນີ້ກໍຊິໃຫ້ທຸກຄົນເບິ່ງທາງ ທາງກໍຄືທາງລວມ ໂຕນີ້ທາງເຂົ້າໄປຫຼາຍບ້ານທຸກຄົນ ຖືວ່າຖືກບ້ານເຮົາແດ່ ບ້ານເຈົ້າໄຕ້ແດ່ວ່າຊະ ກໍຖືວ່າວິດຝົນມາແລ້ວຊະເພິ່ນ ອັນນ່າ ທາງເພິ່ນກໍທາງໜ່ວຍງານຮັບຜິດຊອບເພິ່ນກໍຊິປັບປຸງໄດ໋ ກໍເອົາລົດເກດວ່າຊະ ເອົາລົດເກດມາກວາດໃຫ້ມັນພຽງ ບ່ອນທີ່ເປັນຫຼຸມເປັນບໍ່ ແຕ່ເຂົ້າ ແຕ່ຊ່ວງຝົນຕົກວ່າຊະນະທຸກຄົນ ນີ້ກໍຖືວ່າ ກໍສະບາຍຂຶ້ນອີກວ່າຊະ ກໍຖືວ່າທາງຊົນນະບົດເຮົາກໍປະມານນີ້ໄດ໋ ຖືວ່າແຕ່ລະປີກໍ ແຕ່ວ່າບາງປີກໍໜັກ ບາງປີກໍບໍ່ປານໃດທຸກຄົນ ແຕ່ວ່າປີນີ້ກໍຮູ້ສຶກໂອເຄຢູ່ ພໍໄປພໍມານະ ກໍຖືວ່າທັງໜ່ວຍງານຮັບຜິດຊອບເພິ່ນແປງວ່າຊະທຸກຄົນ ແປງ ທາງບ້ານເຮົາກໍຖືວ່າໄກຈາກຕົວເມືອງກໍປະມານ 6 ກິໂລ ຈາກທາງດຳ ທຸກຄົນເອີຍ 6 ກິໂລວ່າຊະ ກໍຈາກຕົວເມືອງມາກໍປະມານຢູ່ 10 ກວ່າພຸ້ນລະທຸກຄົນເອີຍ. ນີ້ໆ ໂຕນີ້ເປັນທາງລົງຫົວຈົມເດ້ນີ້ ເດ້ໆ ເພິ່ນໃສ່ລົດຟອດດັນ ເຫັນບໍ່? ນີ້ ຫົວຈົມໂຕນີ້ ນີ້ ເຫັນບໍ່? ເພິ່ນເຮັດຢູ່ ໂອ້ໂຫ ນີ້ໆ ນີ້ ກໍຖືວ່າທາງລວມໂຕນີ້ ເສັ້ນທາງລວມ ແລ້ວເສັ້ນທາງເຂົ້າບ້ານເຮົາໂດຍກົງບາດນີ້ທຸກຄົນ ນີ້ ໂຕນີ້ໂລດລະນີ້ ນີ້ ມັນຍັງຢູ່ທຸກຄົນເອີຍ. ອັນນີ້ກໍຖືວ່າຊາວບ້ານເຮົາແປງເອົາເອງ ເພາະວ່າທາງເຂົ້າບ້ານສ່ວນຕົວເດ້. ນີ້ ອັນນີ້ມາເວັ້ນເອົາຢູ່ປ່າທຸກຄົນເດ້. ນີ້ ນີ້ ແຕ່ວ່າຂັບບໍ່ລະວັງກໍຊິລົງຫ້ວຍໄປເດ້ພວກ. ນີ້ແຫຼະ ເວັ້ນມາຂອບໄຮ່ນາຂອງຊາວບ້ານເພິ່ນພີ້ລະ. ນີ້ ນີ້ເດ້ ເບິ່ງ. ລຳບາກທຸກຄົນເອີຍ. ກໍຖືເວັ້ນເອົາແບບນີ້ ທາງອັນນີ້ທາງເຂົ້າບ້ານເຮົານະທຸກຄົນ ກໍຊິເລາະລຽບຕາມແຄມຫ້ວຍໄປເລີຍ. ຊາວບ້ານເຂົາກໍກ່ຽວເຂົ້າແລ້ວໃດ໋ ສ່ວນຫຼາຍກໍສຸກກໍຍັງບໍ່ຫຼາຍ ແຕ່ວ່າບາງໄຮ່ມັນກໍສຸກນະ ແຕ່ລະຄົນປະມານ ຄົນກໍຫ້າຫົກໄຮ່ ຫົກເຈັດໄຮ່ແບບນີ້ ສຸກໄປນຳ ນອນນາໄດ໋ບັດນີ້ໄດ໋. ເດ້ ປູກລູກປູກເຕົ້າ ຢູ່ໄຮ່ຢູ່ນາ ຄືນີ້. ເດ້ ຂຸດຈີລໍ ຂຸດຈີລໍໝອນ ເຢ້ ເຢ້ ກ່ຽວເຂົ້າ ເດ້ ກ່ຽວເຂົ້າ. ໂອ້ ກ່ຽວເຂົ້າວ່າຫັ້ນ. ຄົນບ້ານເຮົາ ເພິ່ນກ່ຽວໄດ້ຫຼາຍເຕີບ ເຫັນບໍ່? ໄດ້ຫຼາຍເຕີບແລ້ວ. ສ່ວນຫຼາຍເຂົາປະຈຳຢູ່ໄຮ່ຢູ່ນາລະຍາມນີ້ລະ ກ່ຽວເຂົ້າ. ທາງກໍປະມານນີ້ລະທຸກຄົນເອີຍ ກໍຖືວ່າທາງດັ້ງເດີມວ່າຊັ້ນ ດັ້ງເດີມແບບເກົ່າໆແລ້ວນະ. ເຮົາກໍມື້ນີ້ກໍໄດ້ໂອກາດມາຖ່າຍໃຫ້ທຸກຄົນເບິ່ງວ່າຊັ້ນ. ນີ້ກໍເວັດອອກໄປອີກເດ້ ເວັດມາທາງນີ້ ປົກກະຕິກໍທາງກໍຢູ່ຫັ້ນລະ ມັນມີນ້ຳເດ້ ນ້ຳຂັງ ແລ້ວກໍເວັ້ນໄວ້ໃສ່ໜ້າຂອງເຂົາເຈົ້ານີ້. ບ້ານດົງບ້ານປ່າທຸກຄົນເອີຍ ບ້ານນອກບ້ານນາ ກໍຄືວິຖີຊີວິດວ່າຊະ ແບບດັ້ງເດີມ. ຕອນນີ້ກໍປະມານຢູ່ 16 ໂມງກວ່າທຸກຄົນເອີຍ. ນີ້ ແລ້ວກໍມີຂົວໄດ໋ ຂົວນ້ອຍໆ ຕົວນີ້. ອ້າວ ລົດບໍ່ຂຶ້ນ ໃສ່ເກຍສູງ. ກໍເປັນບ້ານສະໄໝກ່ອນ ເປັນເຮືອນຂອງຊາວບ້ານຢູ່ນີ້ ແລ້ວກໍຕໍ່ມາເຂົາກໍຈະຂຶ້ນໄປພຸ້ນອີກ ກໍຖືວ່າເປັນບ້ານເກົ່າແຕ່ກ່ອນ ບ້ານບູຮານ ແມ່ນຢູ່ບ່ອນນີ້